ມາກໍງາມ ອາກາດດີແຮງ ເຮົາຄິດວ່າຍາມຝົນນ້ຳມັນຈະຂຸ່ນ ແຕ່ວ່າ ແມ່ນ ເຮົາມາເຫັນແລ້ວ ແມ່ນ ແບບງາມປານແຕ້ມເລີຍ ໂດຍ ປັງເນາະ ປັງ ມາຫຼວງພະບາງເທື່ອທຳອິດບໍ່? ໂດຍ ຫຼືວ່າ ອັນຮອບແລ້ວເດ ມານຳໃຜ? ບໍ່ໄດ້ມານີ້ເທື່ອ ຄັ້ງແລກ ຄັ້ງແລກຫວາ? ໂດຍ ແລ້ວຮອບແລ້ວອັນໄປກິນອີ່ຫຍັງແດ່? ມາຄັ້ງແລກ. ອໍ ໂດຍໆ ຮັລໂຫຼ ສະບາຍດີເນາະ ຕອນນີ້ເຮົາຢູ່ທີ່ຫຼວງພະບາງເນາະ ເຮົາກຳລັງຊິໄປຕະຫຼາດເຊົ້າເນາະ ເຊິ່ງວ່າບັນຍາກາດຈະເປັນແນວໃດນັ້ນ ຂໍເຊີນທຸກທ່ານຕິດຕາມຮັບຊົມໄດ້ ແລ້ວກະມື້ນີ້ຜູ້ຮ່ວມທຣິບ ແລ້ວກະຮ່ວມຊະຕາກັບເຮົາກໍມີ ຄາມິລາ ຄູ່ໄຄ ຮອກກີ້. ໂດຍ ເຮົາມາກິນເຂົ້າເຊົ້າຢູ່ທີ່ຫຼວງພະບາງເນາະ ເຊິ່ງວ່າບ້ານເຮົາກໍມີ ແຕ່ວ່າເຮົາຢາກລອງມາທຣາຍຢູ່ຫຼວງພະບາງ ມາທຣາຍຕິ ເປັນຈັ່ງໃດ ແຕ່ວ່າຕະຫຼາດ ອັນ ລົດຊາດເປັນແບບໃດ? ລົດຊາດແບບຄືບ້ານໂດຍ ບໍ່ ໃຫ້ຄະແນນເທົ່າໃດ? ໃຫ້ 5 ຄະແນນ. 5 ໄປໃສແດ່ເນາະ ອັນ ຢ່າງນີ້ລະເຮົາຊິ First ທີ່ແບບວ່າທຣິບເຮົາທີ່ເຮົາໄດ້ແພລນກັນໄວ້ເນາະ ອັນມື້ວານນີ້ເຮົາວ່າເຮົາຊິໄປ ຕື່ນເຊົ້າມາເຮົາຊິມາຕະຫຼາດເຊົ້າເນາະ ແລ້ວກິນເຂົ້າສະໜຽມ ແລ້ວກໍຊິຖ່າຍເລາະຄາເຟຢູ່ພາຍໃນເມືອງ ແຕ່ວ່າເບິ່ງສະຖານະການແລ້ວຝົນຕົກ ເນາະ ຝົນຕົກ ຝົນຕົກນິດໜຶ່ງ ອາດຈະໄດ້ກັບລົບລ້າງອັນແຜນທັງໝົດໂດຍ ແລ້ວກໍມີແຕ່ໄປນອນຢ່າງດຽວ ນີ້ຄືຊັບກັບ. ແຕ່ວ່າສຳລັບໄທເນາະ ໄທຮູ້ສຶກວ່າ ອັນ ຕ້ອງເພີ່ມລິມິດ ແລ້ວກະເພີ່ມອັນ ເອເນີຈີ ເຂົ້າໄປໜ້ອຍໜຶ່ງ ເພາະຈຶ່ງສາມາດທ່ອງທ່ຽວໄດ້ຫຼາຍກວ່ານີ້ເນາະ ເພາະວ່າເຮົາມາເຮົາກໍຕ້ອງມີຈຸດປະສົງທ່ຽວ ເຮົາຝົນຕົກກໍທ່ຽວແບບຝົນເນາະ ສົມມຸດບໍ່ຕົກເຮົາກໍທ່ຽວແບບບໍ່ມີຝົນເນາະ ມັນກໍເປັນສິ່ງທີ່ຊາເລັນ ຫຼືວ່າສິ່ງທີ່ທ້າທາຍອັນໜຶ່ງເນາະ. ເຮົາກໍຮູ້ສຶກວ່າດີໃຈຫຼາຍທີ່ມາເມືອງນີ້ເນາະ ຫຼວງພະບາງ ເມືອງຫົງ ເມືອງສິ້ນໃໝ ຂວັນໃຈຊາວຕ່າງຊາດ. ອັນນັ້ນໜຶ່ງ ມາຫຼວງພະບາງ ມັກອັນໜຶ່ງທີ່ແບບວ່າຕົວເອງສັງເກດເຫັນກໍຄື ອັນ ປະຊາຊົນຫຼວງພະບາງເນາະ ຄືເປັນການແບບວ່າເຮົາຮູ້ຢູ່ແລ້ວວ່າປະຊາຊົນເຂົາເຈົ້າຊິອະນຸລັກເນາະ ຄວາມເປັນລາວ ຄວາມເກົ່າແກ່ ກໍອັນໜຶ່ງທີ່ແບບວ່າເຫັນແລ້ວປະທັບໃຈ ແບບວ່າໂອເຄ ມັນເຮັດໃຫ້ເຮົາຄິດຮອດສະໄໝທີ່ເຮົາຍັງນ້ອຍໆ ກໍຄືການແບບວ່າເຂົາເຈົ້າປຸງແຕ່ງອາຫານນີ້ນະ ເຂົາເຈົ້າຊິໃສ່ເຕົາຟືນໝົດເລີຍ. ອັນນີ້ກໍຫາສັງເກດເຫັນ ກໍເລີຍໃຫ້ໄດ້ຟີລແບບວ່າເໝືອນ 10 ປີທີ່ແລ້ວ. ໃຜມັດໂອ້ ຖາມ ສູ່ ບ້ານເຮົາມີບໍ່ແບບນີ້? ບໍ່ມີແຫຼະ ບໍ່ມີໃຜ ໃຜຈະມາສັ່ງມັດໂອ້ສອງອັນນີ້ ເຊິ່ງວ່າເປັນ ຊອຍຖ້ວຍແຜ່ທ່າ ເປັນ culture ອັນໜຶ່ງເນາະ. ແມ່ນ ເປັນ culture ຖືວ່າແບບບັນຍາກາດທີ່ວ່າຝົນຕົກຈັ່ງຊີ້ເນາະ ແລ້ວກໍບວກກັບໄອອຸ່ນທຳມະ ເອີຍ ໄອອຸ່ນຄວາມເປັນອັນ ຄວາມເປັນຫຼວງພະບາງນະ ເຮົາກໍໄດ້ຄວາມຮູ້ສຶກແບບອີກແບບໜຶ່ງ. ອັນນີ້ແບບວ່າເປັນທຣິບທີ່ປະທັບໃຈທີ່ສຸດເລີຍ. ເປັນຄັ້ງແລກ ເປັນຄັ້ງແລກ ແລ້ວກໍຄິດວ່າໜ້າຈະເປັນຄັ້ງແລກເນາະ ຍັງບໍ່ມີຄັ້ງຕໍ່ໄປເທື່ອ. ແລ້ວກູໄກ່ດູມີຄວາມຮູ້ສຶກໃດ ກູໄກ່ ທີ່ມາຫຼວງພະບາງໃນທຣິບນີ້? ກໍຮູ້ສຶກຕື່ນເຕັ້ນຫຼາຍ ຮູ້ສຶກວ່າປະຈົນໄພ. ໂດຍ ແຕ່ວ່າທຣິບຕໍ່ໄປອາດຈະ ເມື່ອກີ້ນີ້ກິນເປັນແນວໃດ ເຂົ້າປຽກໃນມື້ນີ້? ແຊບຫຼາຍ ແຕ່ວ່າໃຫ້ 5 ຄະແນນ ຄະແນນເຮັດ ມັນຄືອະໄລຫຼໍ? ດຽວກໍພໍ ເອົາ ດຽວພໍ ດຽວມາຖາມໃຫ້ກິນແດ່ ດຽວເອົາທຸກຄົນ. ອັນນີ້ມີຫຍັງໄງລະ? ອັນນີ້ແມ່ນແມງອີ່ຫຍັງເກາະ? ເຜິ້ງ ເຜິ້ງຫວາ? ໂດຍ ທີ່ກູໄກ່ຖາມວ່າຢາກກິນມື້ວານເນາະ. ແມ່ນ ເຊິ່ງວ່າ ພາລະກິດຂອງເຮົາມື້ນີ້ກໍຖືວ່າ ຄືເກືອບສຳເລັດແລ້ວເນາະ ເພາະວ່າເຮົາຕາມຫາໂຕອັນທີ່ ເຜິ້ງນ້ອຍຄອຍຮັກ ເຜິ້ງນ້ອຍຄອຍຮັກນີ້. ໂດຍ ເຊິ່ງວ່າໄປເອົາຢູ່ໃສມາເກາະແມ່ຄ້າ? ຢູ່ໃສເກາະ? ຢູ່ປ່າຫວາ? ວິທີການເອົາເຮັດ ໂດຍ ມີຂາຍທຸກມື້ບໍ່ແມ່ຄ້າ? ຕະຫຼາດເຂົາເຈົ້າເປີດຮອດແລງຫວາ? ນີ້ຕອນເຊົ້າ ຕະຫຼາດຕອນເຊົ້າ ຕອນແລງກໍມີຕ່າງຫາກຫວາ? ອັນນີ້ຕະຫຼາດເຊົ້າ. ອັນນີ້ແມ່ນເຫັດອີ່ຫຍັງເຫຼືອງໆນີ້? ເຫັດແຊດ. ເຫັດແຊດ ເອົາມາແຕ່ໃສນະ? ມາແຕ່ປາກເຊ. ເຄີຍກິນດອກ. ໂອ້ ແມ່ນຫວາ? ເຄີຍກິນເວີຍລະ. ຍັງບໍ່ເຄີຍກິນເວີຍ. ກູບໍ່ເຄີຍກິນເລີຍ. ແຕ່ວ່າຢູ່ນີ້ແມ່ນເຂົາເຈົ້າປູກມະເຂືອອັນນີ້ຫຼາຍໆເນາະ ເປັນຕາແຊບເລີຍວ່າ. ບາຍບາຍ. ອັນມຶງ ນີ້ໆໆ ໝາກເກັນ. ໝາກຫຍັງ? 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 ໝາກຫຍັງນະ? ໝາກອັນນີ້ມັນໝາກຢູ່ປ່າ. ເອີຍ ບໍ່ແມ່ນ. ໂອ້ ບໍ່ແມ່ນໝາກກໍ ບໍ່ແມ່ນຕິ? ອັນນີ້ບໍ່ແມ່ນເຫັດຫວາ? ອັນນີ້ເປັນຜົນລະໄມ້ແມ່ນບໍ່? ທີ່ກິນໄດ້. ເອົ້າ ເຫັດ. ເຮັດຫຍັງ? ຄືວ່າໝາກກໍ. ຄົນລືເອີ້ນວ່າໝາກກໍ. ຕອນນີ້ເນາະ ເຮົາກຳລັງຊິໄປຕາດກວາງຊີເນາະ ເຊິ່ງວ່າບໍ່ຮູ້ວ່າຈະເປັນແນວໃດ ເພາະວ່າມື້ນີ້ຝົນຕົກ ບໍ່ຮູ້ວ່າອາກາດ ຫຼືວ່າສະຖານທີ່ຢູ່ນັ້ນເນາະ ຈະເປັນແນວໃດ ແຕ່ກໍໄປເບິ່ງວ່າຊິເປັນແນວໃດ. ອາລະ ເຄີຍໄປອັນເທື່ອທຳອິດຕິ ຫຼືວ່າ? ຍັງບໍ່ເຄີຍໄປນີ້ເປັນເທື່ອທຳອິດເລີຍ. ນະ ເອີ ດຽວນີ້ເປັນມາຫຼວງພະບາງເປັນເທື່ອທຳອິດບໍ່? ໂດຍ. ຫຼືວ່າ ອັນຮອບແລ້ວເດ້ ມານຳໃຜ? ບໍ່ໄດ້ມານີ້ເທື່ອ ຄັ້ງແລກ. ຄັ້ງແລກຫວາ? ໂດຍ. ແລ້ວຮອບແລ້ວອັນໄປກິນອີ່ຫຍັງເດ້? ມາທາງແລກ. ອໍ ໂດຍໆ ແລ້ວກັບ ແມ່ນຕ້ອງການຫຍັງ? ເຮົາ ເພາະວ່າເຫັນໃນເນັດແບບນ້ຳເປັນສີຟ້າໆເນາະ ເຮົາກໍຢາກໄປເບິ່ງວ່າ ເອີ ຢູ່ບ່ອນຫັ້ນມັນເປັນຈັ່ງໃດ ຊິໄປເບິ່ງກັນວ່າເນາະ. ແລ້ວກໍດຽວນີ້ເຮົາຢູ່ທີ່ນີ້ເນາະ ຕອນນີ້ເຮົາຢູ່ຕາດກວາງຊີແລ້ວເນາະ ກຳລັງຈະຂຶ້ນໄປເນາະ ເຊິ່ງວ່າດຽວນີ້ກໍຄົນຄ່ອນຂ້າງຫຼາຍແລ້ວ ເຮົາເບິ່ງວ່າຊິເປັນແນວໃດເນາະ. ມື້ນີ້ກໍອາກາດບໍ່ຄ່ອຍດີ ຝົນຕົກ. ເວລາຄິດວ່າແນວໃດ ອັນເວລາ ອັນນີ້ເປັນຄັ້ງແລກຂອງເວລາເນາະ. ໂດຍ ຄິວ ເປັນຄັ້ງແລກຂອງເພິ່ນບໍ່? ເປັນອາທິດແບບໂຄດຕື່ນເຕັ້ນ ແບບເຮົາເກີດມາຢູ່ແຕ່ໃນຕຶກ ແຕ່ນີ້ຊິມາເຫັນແບບນ້ຳຕົກ ຄືແບບໂຄດແບບດີໃຈທີ່ສຸດໃນໂລກເລີຍ. ແລ້ວທີ່ຜ່ານມາເຄີຍເຫັນໃນຮູບມາກ່ອນແລ້ວແມ່ນບໍ່ ກຸກໄກ່? ໂດຍ ແນວນີ້ ອັນນີ້ເຮົາໄປເບິ່ງວ່າຈະຄືອັນຢູ່ບ່ອນ background ບໍ່? ອັນນີ້ເປັນບ່ອນ ສະບາຍດີເນາະ. ຕອນນີ້ເຮົາກໍຢູ່ຕາດກວາງຊີເປັນທີ່ຮຽບຮ້ອຍ. ມື້ນີ້ຮູ້ສຶກວ່າພູມໃຈແຮງເນາະ ເພາະວ່ານ້ຳໃສແຮງ ແລ້ວກໍ ແມ່ນ ພູມໃຈ ຖ່າຍຮູບມາກໍງາມແຮງເນາະ. ອາກາດດີແຮງ ເຮົາຄິດວ່າຍາມຝົນນ້ຳມັນຈະຂຸ່ນ ແຕ່ວ່າເຮົາມາເຫັນແລ້ວ ແບບງາມປານແຕ້ມເລີຍ. ໂດຍ. ປັງ.